ເອົາ ສະບາຍດີທຸກຄົນ. ຕອນນີ້ກະຢູ່ຊົມວິວທຳມະຊາດຕາມດົງປ່າພູເດ້. ບ່າຍ 2. ໂອ້ຍ ທຸກຄົນ ທາງກໍບໍ່ຄ່ອຍສະບາຍເນາະ ເພາະວ່າໄປຫາກິນມື້ນີ້. ເອົາ ຕອນນີ້ກະດື່ມນ້ຳເລີຍທຸກຄົນ ເພາະວ່າມັນເມື່ອຍແຮງ ຍ່າງພຸ້ນ ມາແຕ່ພຸ້ນພຸ້ນເລີຍ. ປາດ ໄປປ່າມື້ນີ້ ປະມານ 2-3 ປີນີ້ບໍ່ໄດ້ອອກປ່າເລີຍ. ມື້ນີ້ນາຍພານໄດ້ພາໄປທຸກຄົນເລີຍ. ຂໍດື່ມນ້ຳທຳມະຊາດນີ້ ນ້ຳມາແຕ່ເຮືອນພຸ້ນນະ. ປາດໂທ້. ໄປທຸກຄົນ ບາດນີ້ເຮົາເມືອປ່າເດ້. ປາດໂທ້ ເມື່ອຍແຮງ ພູຜາ ຊົມວິວທຳມະຊາດງາມຫຼາຍ. ສະຫວັດດີຄັບ ພີ່ໆ ຢູ່ປະເທດໄທ ແລະ ຈັງຫວັດໄຫນກໍຕາມນະ ເພາະວ່າໄປດູກັນໜ່ອຍຂອງດົງປ່າມື້ນີ້ ແລ້ວກໍໄປທ່ຽວຊົມວິວຢູ່ດົງປ່າທຳມະຊາດ ແລ້ວກໍຕົ້ນໄມ້ໃຫຍ່ ແລ້ວກໍນີ້ຕົ້ນໄມ້ໃຫຍ່ຄັບ ເພາະວ່າຢູ່ທາງໂນ້ນ ໄປດູກັນໜ່ອຍ ມີພູເດ້ຄັບ. ສະຫວັດດີຄັບ ທຸກທ່ານທີ່ຕິດຕາມຮັບຊົມວິດີໂອນີ້ ກໍຢູ່ນຳບ່າວຣິງສາລະບົດ ໃນ ສປປ ລາວ. ສະຫວັດດີຝັ່ງໄທ ແລະ ຝັ່ງລາວ ຜູ້ຕິດຕາມຮັບຊົມ ແລ້ວກໍໄປດູກັນໜ່ອຍ ຢູ່ພູນີ້ ກໍຄັ້ງແລກໃນຊີວິດຫາກະມາເດີຄັບຜົມ. ເອົາເດ້ທຸກຄົນ ເພາະວ່າຕອນນີ້ມັນຢູ່ດົງປ່າ ຢູ່ເຂດຊົມວິວທຳມະຊາດ ສວຍງາມທຸກຄົນເອີຍ. ເພາະວ່າປະມານ 8 ໂມງກາຍ ແລະ 9 ໂມງ ປະມານນີ້ແຫຼະເນາະ. ປາດໂທ້ ເມື່ອຍແຮງທຸກຄົນ ເພາະວ່າດົນແລ້ວບໍ່ໄດ້ໄປຕາມພູຜາປ່າດົງ. ມື້ນີ້ຫຼັງຈາກຂ້ອຍກໍມາອັບເດດຕາມວິຖີຊີວິດຂອງເຂດດອຍຜາ ເຂດຊົນນະບົດ ແລ້ວກະເຂດຕາມພູຜາປ່າດົງນີ້ ຊົມວິວທຳມະຊາດສວຍງາມທຸກຄົນ. ເອົາ ທຸກຄົນ ຕອນນີ້ກະມາເມືອບ້ານເດ້ ເພາະວ່າມັນດົນແລ້ວຊິໄປ ປະມານ ໄປແຕ່ 6 ໂມງ ອັນນີ້ປະມານ 9 ໂມງປາຍ ເພາະວ່າສອງຄົນໄປ ຄົນໜຶ່ງມັນໄປຕໍ່ທຸກຄົນ ເພາະວ່າລາວໄປຫາກິນ ແລ້ວກະໄປຫາຕາມທຳມະຊາດ ໄປຫາສານ ໄປຫາຫວາຍເດ້ ເພາະວ່າບ້ານນອກຂອງນ້າກະປະມານນີ້ແຫຼະ ເພາະລາວຊິພາໄປລະດີໃຈ ດີໃຈ ດີໃຈນຳເນາະທຸກຄົນເນາະ. ເພາະວ່າສະບາຍດີທຸກຄົນ ຜູ້ຕິດຕາມຮັບຊົມຄລິບນີ້ກະ ບ່າວລິງຢູ່ຊົນນະບົດກະຊິເມືອບ້ານ ອັບເດດຂອງວິຖີຊີວິດຂອງຊົມວິວທຳມະຊາດ ທາງພູປາ. ເອົາ ທຸກຄົນເນາະ. ອັນນີ້ນາໄຮ່ຂອງ ອາດຈະມີໄຮ່ເຂົາເຈົ້າເດ້ ເພາະວ່າເຂົາເຈົ້າເຮັດໄຮ່ ເຂົາເຈົ້າປູກໄມ້ວິກ ນີ້ ປູກໄມ້ວິກ ແລ້ວກະເຂົາເຈົ້າປູກແນວອ້ອມຂ້າງ ກ້ວຍ ທຸກໆຢ່າງທຸກຄົນ. ເພາະວ່າມື້ນີ້ກະ ເພິ່ນກະພາໄປຕາມທຳມະຊາດ ຢູ່ເຂດພູຜາປ່າດົງແຫ່ງໜຶ່ງໃນ ສປປ ລາວ ໃນຊົນນະບົດ ເວົ້າງ່າຍໆກໍໃນຊົນນະບົດ. ອັນນີ້ໜ້າທາງຊິເມືອບ້ານເດ້ ເພາະວ່າປະມານ 40 ກິໂລແມັດ ແຕ່ນີ້ຮອດບ້ານທຸກຄົນ ເພາະວ່າໄກອີ່ຫຼີຫຼໍ ລົດຈັກມັນໄປບໍ່ໄດ້ເດ້ທາງນີ້ ສ່ວນຫຼາຍລະຂ້ອຍຊິຍ່າງເດ້. ເພາະວ່າຂ້ອຍໄປກິນເຂົ້າຢູ່ນີ້ ຢູ່ພູຜານີ້ ດົນບໍ່ໄດ້ອັບຄລິບ ບໍ່ໄດ້ຊົມວິວທຳມະຊາດ ກະເລີຍຂ້ອຍກະໃຫ້ລາວພາໄປ ໃຫ້ລາວພາໄປ. ໂອ້ຍ ຄໍກະແຫບເດີທຸກຄົນ. ອັນນີ້ໜ້າທາງເມືອບ້ານເດ້. ເອົາ ວິດີໂອນີ້ກະພຽງແຕ່ສ່ຳນີ້ນະທຸກຄົນ ພໍມື້ໜ້າອັບເດດໃໝ່ ວິຖີຊີວິດຕາມທຳມະຊາດ ຊົມວິວຕາມທຳມະຊາດ. ກະວິດີໂອນີ້ຈົບພຽງເທົ່ານີ້ເດີທຸກຄົນ ເພາະວ່າມື້ໜ້າກະມາພົບກັນໃໝ່ ໄປລຸ້ນນຳໃໝ່ ໄປລຸ້ນກັນໃໝ່ທຸກຄົນ ເພາະ FC ຫຼາຍຄົນຜູ້ຕິດຕາມຮັບຊົມ ແລ້ວກະຝັ່ງໄທ ແລະ ຝັ່ງລາວ ທີ່ຕິດຕາມຮັບຊົມວິຖີຊີວິດຂອງຊົນນະບົດ ກະຄືຈົບພຽງເທົ່ານີ້ລະ.